ທີ່ຜ່ານມາ, ການວາງແຜນພັດທະນາຊຸມຊົນ ແລະ ບ້ານໃດບ້ານໜຶ່ງ ສ່ວນໃຫຍ່ຍັງຂາດການມີສ່ວນຮ່ວມຈາກປະຊາຊົນພາຍໃນບ້ານ ແລະ ບໍ່ຖືກຕາມຄວາມຕ້ອງການຂອງເຂົາເຈົ້າ. ດັ່ງນັ້ນ, ວິດີໂອນີ້ຈະແນະນຳເຄື່ອງມື 12 ຂັ້ນຕອນ ເພື່ອສ້າງແຜນພັດທະນາບ້ານແບບຍືນຍົງ ແລະ ສົ່ງເສີມການມີສ່ວນຮ່ວມຈາກປະຊາຊົນຜູ້ດ້ອຍໂອກາດ, ສ້າງຊາວບ້ານເປັນຜູ້ວາງແຜນ, ກຳນົດຄວາມຕ້ອງການ ແລະ ລົງມືເຮັດດ້ວຍຕົນເອງ. ມື້ນີ້ຈະມາອະທິບາຍກ່ຽວກັບຂະບວນການວາງແຜນພັດທະນາບ້ານຂອງໂຄງການ ປສກ. ຈຸດປະສົງໃນການວາງແຜນພັດທະນາບ້ານແມ່ນເພື່ອໃຫ້ຊຸມຊົນມີສ່ວນຮ່ວມໃນການກຳນົດບຸລິມະສິດຂອງຊຸມຊົນເອງນະ ແລະ ເພື່ອໃຫ້ທາງຊຸມຊົນໄດ້ຮູ້ກ່ຽວກັບກິດຈະກຳທີ່ກ່ຽວພັນກັບວຽກປັບປຸງຊີວິດການເປັນຢູ່ ແລະ ກ່ຽວພັນໃນດ້ານໂພຊະນາການໃນຊຸມຊົນຂອງເພິ່ນເອງ. ທັງໝົດຂະບວນການວາງແຜນໂພຊະນາບ້ານມີທັງໝົດ 12 ຂັ້ນຕອນ. ຂັ້ນຕອນທີ 1 ການກ່າວເປີດກອງປະຊຸມ ແມ່ນອຳນາດການປົກຄອງບ້ານ ແມ່ນຈະເປັນຜູ້ກ່າວຈຸດປະສົງກ່ຽວກັບການວາງແຜນພັດທະນາບ້ານ ໃຫ້ແກ່ຊຸມຊົນໄດ້ຮັບຮູ້ ແລະ ມີສ່ວນຮ່ວມໃນກິດຈະກຳດັ່ງກ່າວ. ຂັ້ນຕອນທີ 2 ການແນະນຳຂະບວນການການວາງແຜນ ແມ່ນທາງໂຄງການຈະເວົ້າຂະບວນການຕ່າງໆທັງໝົດ 12 ຂັ້ນຕອນ ໃຫ້ຊຸມຊົນໄດ້ຮັບຮູ້. ເມື່ອຊຸມຊົນຮັບຮູ້ແລ້ວ, ຊຸມຊົນຈະໄດ້ມີສ່ວນຮ່ວມກັບໂຄງການໃນແຕ່ລະຂັ້ນຕອນ. ຂັ້ນຕອນທີ 3 ທາງໂຄງການຈະມາທົບທວນບັນດາຂໍ້ມູນ ແລະ ກິດຈະກຳທີ່ຕິດພັນກັບວຽກປັບປຸງຊີວິດການເປັນຢູ່ ແລະ ໂພຊະນາການພາຍໃນບ້ານ ເພື່ອເບິ່ງວ່າບ້ານມີທ່າແຮງອັນໃດແດ່ ເພື່ອຈະໃຊ້ເປັນແນວທາງໃນການວາງແຜນກິດຈະກຳໃຫ້ຖືກເປົ້າໝາຍ. ຂັ້ນຕອນທີ 4 ການທົບທວນຂໍ້ມູນທັງໝົດ, ເຊິ່ງຈະໄດ້ກັບມາເບິ່ງຂໍ້ມູນທັງໝົດທີ່ກ່ຽວກັບບັນດາກິດຈະກຳປັບປຸງຊີວິດການເປັນຢູ່ ແລະ ກິດຈະກຳໂພຊະນາການ ເພື່ອໃຫ້ຮູ້ວ່າກິດຈະກຳໃດທີ່ໂຄງການສະໜັບສະໜູນ ແລະ ກິດຈະກຳໃດທີ່ໂຄງການບໍ່ສະໜັບສະໜູນ. ຂັ້ນຕອນທີ 5 ການແບ່ງກຸ່ມແຍກປະຊາຊົນອອກເປັນກຸ່ມເພື່ອສົນທະນາ, ເຊິ່ງຈະມີກຸ່ມດັ່ງນີ້: ກຸ່ມແມ່ຍິງຜູ້ທຸກຍາກ, ກຸ່ມແມ່ຍິງທີ່ບໍ່ທຸກຍາກ, ກຸ່ມຜູ້ຊາຍທຸກຍາກ, ກຸ່ມຜູ້ຊາຍທີ່ບໍ່ທຸກຍາກ. ພິເສດໃນບາງບ້ານອາດຈະມີກຸ່ມຍ່ອຍອອກໄປອີກ ເຊັ່ນ ກຸ່ມແມ່ຍິງທີ່ເປັນຫົວໜ້າຄອບຄົວ ຫຼື ກຸ່ມຄົນຜູ້ດ້ອຍໂອກາດ. ສາເຫດຂອງການແບ່ງກຸ່ມແບບນີ້ ເພື່ອຕ້ອງການໃຫ້ໄດ້ຄວາມຕ້ອງການຂອງແຕ່ລະກຸ່ມຄົນແທ້, ບໍ່ແມ່ນເປັນພຽງຄວາມຕ້ອງການຂອງກຸ່ມຄົນໃດໜຶ່ງ. ຂັ້ນຕອນທີ 6 ເລີ່ມການສົນທະນາ. ພາຍຫຼັງສຳເລັດການແບ່ງກຸ່ມແລ້ວ, ທຸກກຸ່ມຈະໄດ້ເລີ່ມການສົນທະນາພາຍໃນກຸ່ມ ກ່ຽວກັບພື້ນຖານໂຄງລ່າງຂະໜາດນ້ອຍ ທີ່ຈະໄປສະໜັບສະໜູນບັນດາກິດຈະກຳປັບປຸງຊີວິດການເປັນຢູ່ ແລະ ວຽກງານໂພຊະນາການຂອງເຂົາເຈົ້າເອງ. ຂັ້ນຕອນທີ 7 ການສົນທະນາລົງເລິກ. ການສົນທະນາກ່ຽວກັບກິດຈະກຳປັບປຸງຊີວິດການເປັນຢູ່ ແລະ ວຽກງານໂພຊະນາການ ເຊັ່ນ ກຸ່ມຜູ້ຊາຍຈະເວົ້າເລື່ອງປັບປຸງເສັ້ນທາງເຂົ້າສູ່ການຜະລິດ ຫຼື ກິດຈະກຳເຂດຊົນລະປະທານ ແລະ ກຸ່ມຍິງກໍຈະສົນທະນາກ່ຽວກັບການລ້ຽງສັດ, ການເຮັດສວນຄົວ ເພື່ອນຳມາເປັນອາຫານໃຫ້ແກ່ຄອບຄົວ. ຂັ້ນຕອນທີ 8 ການຄັດເລືອກບຸລິມະສິດຂອງແຕ່ລະກຸ່ມ. ການຄັດເລືອກບຸລິມະສິດ, ທຸກກຸ່ມຈະໄດ້ພິຈາລະນາຮ່ວມດ້ານໃນກິດຈະກຳ ວ່າເປັນຫຍັງຈຶ່ງຕ້ອງການກິດຈະກຳດັ່ງກ່າວ, ໃຜຈະໄດ້ຮັບຜິດຊອບຜົນປະໂຫຍດໃນກິດຈະກຳນີ້ ແລະ ກຸ່ມແມ່ຍິງທີ່ທຸກຍາກ, ຄອບຄົວທີ່ດ້ອຍໂອກາດ ຈະໄດ້ຮັບຜົນປະໂຫຍດບໍ່? ແລະ ຄວາມສ່ຽງດ້ານການປ່ຽນແປງດິນຟ້າອາກາດມີບໍ່? ຂັ້ນຕອນທີ 9 ການວິເຄາະກິດຈະກຳໃສ່ຕາຕະລາງ ເຊັ່ນ ການວິເຄາະກິດຈະກຳທີ່ໂຄງການ ປສກ ບໍ່ສະໜັບສະໜູນ ໂດຍເຮັດຄືຂັ້ນຕອນທີ 7 ໂດຍການສົນທະນາແຕ່ລະກິດຈະກຳທີ່ມີບຸລິມະສິດສູງ, ກາງ, ຕ່ຳ. ຂັ້ນຕອນທີ 10 ການຄັດເລືອກບຸລິມະສິດລວມຂອງບ້ານທີ່ທາງໂຄງການ ປສກ ສະໜັບສະໜູນ ໂດຍລາຍງານຄືນທັງໝົດຂອງຜົນການຄົ້ນຄວ້າແຕ່ລະກຸ່ມ ແລ້ວເລືອກເອົາກິດຈະກຳທີ່ໄດ້ບຸລິມະສິດສູງຂອງແຕ່ລະກຸ່ມໃສ່ເຈ້ຍແຜ່ນໃຫຍ່. ຫຼັງຈາກນັ້ນ, ທີມງານຈະຂຽນຊື່ກິດຈະກຳຕາມຈຳນວນທີ່ມີແລ້ວຕິດໃສ່ຈອກ. ຜູ້ເຂົ້າຮ່ວມຈະໄດ້ຮັບແກ່ນສາລີຫ້າແກ່ນຕໍ່ຄົນ ເພື່ອນຳໄປປ່ອນໃສ່. ຂັ້ນຕອນທີ 11 ຂະບວນການປຶກສາຫາລື. ການຈັດລຽງບຸລິມະສິດທີ່ບໍ່ແມ່ນໂຄງການ ປສກ ສະໜັບສະໜູນ ໂດຍປະຕິບັດຕາມຂະບວນການອັນດຽວກັບຂັ້ນຕອນທີ 10 ເພື່ອໃຫ້ບ້ານນຳເອົາກິດຈະກຳ ຫຼື ບຸລິມະສິດທີ່ໂຄງການ ປສກ ທີ່ສະໜັບສະໜູນ ປສກ ເຂົ້າມາເປັນແຜນການພັດທະນາຂອງບ້ານເອງ ເພື່ອອະນາຄົດເວລາມີໂຄງການ ຫຼື ອົງກອນອື່ນມາສະໜັບສະໜູນ. ຂັ້ນຕອນທີ 12 ການຮອງຮັບກິດຈະກຳຂັ້ນເມືອງ. ໃນຂັ້ນຕອນນີ້ຈະມີຕົວແທນຂອງບ້ານສາມຄົນ ຂຶ້ນມາປ້ອງກັນບົດກິດຈະກຳບຸລິມະສິດຢູ່ຂັ້ນເມືອງ, ເຊິ່ງຈະມີທ່ານເຈົ້າເມືອງ ຫຼື ທ່ານຮອງເຈົ້າເມືອງ ເປັນປະທານກອງປະຊຸມ ແລະ ຫ້ອງການພາຍໃນເມືອງທີ່ກ່ຽວຂ້ອງ ເພື່ອມາປ້ອງກັນບົດວ່າເປັນຫຍັງຈຶ່ງເລືອກກິດຈະກຳດັ່ງກ່າວ ແລະ ມີຄວາມສຳຄັນຕໍ່ຊຸມຊົນແນວໃດ. ຫຼັງຈາກນັ້ນ, ຄະນະກຳມະການຂັ້ນເມືອງກໍຈະມີຄຳເຫັນ ແລະ ເຊັນຮັບຮອງແຜນຢ່າງເປັນທາງການ. ຫຼັງຈາກນັ້ນ, ສຳເລັດຂັ້ນຕອນນີ້ແລ້ວ, ທາງບ້ານກໍຈະສາມາດດຳເນີນໂຄງການໄດ້ທັນທີ. ເຫັນໄດ້ວ່າຂະບວນການວາງແຜນພັດທະນາ 12 ຂັ້ນຕອນນີ້ ແມ່ນມີປະໂຫຍດຕໍ່ທຸກພາກສ່ວນ, ບໍ່ວ່າຈະເປັນບ້ານເອງ ກໍຈະມີແຜນພັດທະນາບ້ານທີ່ຖືກຕາມຄວາມຕ້ອງການຂອງຊຸມຊົນເອງ ແລະ ໄດ້ຮັບການຮັບຮອງຈາກຂັ້ນເມືອງ ແລະ ຂະບວນການດັ່ງກ່າວຍັງຊ່ວຍໂຄງການໃຫ້ສົ່ງເສີມໄດ້ຖືກຈຸດ ຕາມຄວາມຕ້ອງການ ແລະ ເໝາະສົມກັບງົບປະມານທີ່ໂຄງການມີອີກດ້ວຍ. ຫວັງຢ່າງຍິ່ງວ່າແນວທາງທັງໝົດນີ້ຈະເປັນປະໂຫຍດໃຫ້ແກ່ຫຼາຍໂຄງການໃນລາວ ໄດ້ນຳໃຊ້ ແລະ ຕໍ່ຍອດໃນຂົງເຂດວຽກງານພັດທະນາ ເພື່ອຄວາມຢູ່ດີກິນດີຂອງປະຊາຊົນບັນດາເຜົ່າ.